ໃນທ້າຍອາທິດຜ່ານມານີ້, ທ່ານ ດາລາພອນ ພົນສະຫວັດດີ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ ພ້ອມດ້ວຍພະນັກງານຂະແໜງປູກຝັງ ສູນບໍລິການເຕັກນິກກະສິກຳທ່າຄູຄູນ ຫ້ອງການກະສິກຳ ແລະ ປ່າໄມ້ເມືອງປາກຊັນ ໄດ້ລົງຊຸກຍູ້ຕິດຕາມການຜະລິດພືດລະດູແລ້ງຂອງກຸ່ມຜະລິດພືດຜັກເປັນສິນຄ້າ ແລະ ກຸ່ມເຮັດນາຜະລິດແນວພັນເຂົ້າ ຂອງສູນທ່າຄູຄູນ ຢູ່ບ້ານປາກປຶງ ເມືອງປາກຊັນ ແຂວງບໍລິຄຳໄຊ. ກຸ່ມເຮັດນາຜະລິດແນວພັນເຂົ້າໃນຄັ້ງນີ້ ໂດຍແມ່ນແນວພັນເຂົ້າທ່າດອກຄຳ 16, ທ່າດອກຄຳ 17 ເຊິ່ງມີເນື້ອທີ່ທັງໝົດ 1 ເຮັກຕາ. ຄາດວ່າຈະໄດ້ແນວພັນເຂົ້າທີ່ຜ່ານການອົບຂັດແລ້ວຈຳນວນ 3 ໂຕນ, ສາມາດນຳໄປບໍລິການໃຫ້ຊາວກະສິກອນປູກໄດ້ຈຳນວນ 50 ເຮັກຕາ ແລະ ກຸ່ມປູກຜັກເປັນສິນຄ້າມີເນື້ອທີ່ທັງໝົດ 10 ເຮັກຕາກວ່າ, ມີສະມາຊິກທັງໝົດ 21 ຄອບຄົວ. ໃນປີນີ້ຄາດວ່າຈະຜະລິດພືດຜັກໄດ້ 46 ໂຕນ, ສະເລ່ຍລາຍຮັບຕໍ່ຄອບຄົວໄດ້ 20 ລ້ານກີບ. ສຳລັບພືດທີ່ນຳມາປູກໃນກຸ່ມ ສ່ວນຫຼາຍແມ່ນມັນເຜົາ, ໝາກເລັ່ນ, ຫອມບົ່ວ, ໝາກເຜັດ, ໝາກເຂືອ ແລະ ພືດອື່ນໆອີກຈຳນວນໜຶ່ງ. ເຊິ່ງພືດດັ່ງກ່າວນີ້ໄດ້ຈຳໜ່າຍຂາຍພາຍໃນແຂວງ ແລະ ສົ່ງໄປຂາຍຕ່າງແຂວງ ເຊັ່ນ ແຂວງຄຳມ່ວນ ແລະ ແຂວງຊຽງຂວາງ. ຈາກນັ້ນກໍໄປກວດກາເບິ່ງຈຸດສະຖານທີ່ຈະຕິດຕັ້ງກັບດັກແສງໄຟ ໃນການຕິດຕາມເຝົ້າລະວັງສັດຕູພືດ 20 ຊະນິດ ທີ່ສຳຄັນຂອງເຂົ້າ, ສາລີ, ມັນຕົ້ນ, ພືດຜັກ ແລະ ແມງໄມ້ ແລະ ກວດເບິ່ງເຄື່ອງອົບເຂົ້າຢູ່ສູນບໍລິການເຕັກນິກກະສິກຳທ່າກົກຄູນ ເຊິ່ງແມ່ນກິດຈະກຳໜຶ່ງຂອງສູນ. ນອກນັ້ນຍັງການຜະລິດລູກກົບ ແລະ ລູກປາດຸກເພື່ອຈຳໜ່າຍສູ່ສັງຄົມ.